ຢູ່ເມືອງນອກເມືອງນາ ຖ້າແມ່ນວ່າຢູ່ຖືກບ່ອນກໍໄດ້ກິນເຄື່ອງກິນຄືບ້ານເຮົາ, ຖ້າແມ່ນວ່າຢູ່ບໍ່ຖືກບ່ອນບໍ່ຖືກຈຸດ ມັນກໍບໍ່ໄດ້ກິນ ພີ່ນ້ອງເອີຍ. ຈັ່ງໃດຈັ່ງວ່າຊັ້ນເນາະ, ເພາະວ່າເມກາເພິ່ນ ຕະຫຼາດເພິ່ນມັນບໍ່ໄດ້ມີຂາຍເດ້ທຸກຄົນ, ແລະເພິ່ນກໍບໍ່ໄດ້ກິນເຄື່ອງໃນແບບນີ້ຄືກັນກັບບ້ານເຮົາຫັ້ນນະ. ຖ້າແມ່ນວ່າເປັນກະດູກບໍ ຊີ້ນຂາລາຍບໍ ແລ້ວກະຊີ້ນອື່ນໆບໍຫັ້ນນະ ມີຂາຍຢູ່ໃນຕະຫຼາດຫັ້ນນະທຸກຄົນ. ແຕ່ວ່າພວກເຄື່ອງໃນໄຕທ້ອງ ຫຼືວ່າຕີນ ຫົວ ສະໝອງ ອີ່ຫຍັງນີ້ແມ່ນຫາຍາກທີ່ສຸດເດີທຸກຄົນ, ເພາະວ່າເຂົາເຈົ້າບໍ່ກິນຫັ້ນນາ. ອັນນີ້ກໍແມ່ນໄດ້ມາຈາກຄົນລາວນຳກັນທີ່ເຂົາເຈົ້າເອົາມາຂາຍນັ້ນແຫຼະທຸກຄົນ. ຜູ້ໄດ້ກິນກໍດີໃຈ ຂອບໃຈຜູ້ເອົາມາຂາຍ, ຜູ້ຂາຍກໍດີໃຈໄດ້ເງິນ ຂອບໃຈຜູ້ຊື້ເນາະ. ໂອ້ຍ ທຸກຄົນເອີຍ ມາເບິ່ງນຳກັນວ່າໃນຖົງເຄື່ອງໃນ 20 ດອນນີ້ມີຫຍັງແດ່ເນາະທຸກຄົນ. ອັນນີ້ແມ່ນຂ້ານ້ອຍໄປລວກມາແລ້ວລຽບຮ້ອຍແລ້ວເດີ. ມີໄສ້ໝາກເຟືອງ ແລ້ວກໍມີຕັບ ມີໄຕ ມີປອດ ມີມ້າມຫັ້ນແຫຼະທຸກຄົນ. ແລະສຳລັບວິທີການເຮັດຂອງຂ້ານ້ອຍເນາະ ແມ່ນຂ້ານ້ອຍຈະຕັດເປັນຕອນນ້ອຍໆ ນ້ອຍໆກ່ອນ ແລ້ວຈັ່ງເອົາມາຕົ້ມຫັ້ນນະທຸກຄົນ. ເພາະວ່າເຮັດວິທີນີ້ມັນຈະເປື່ອຍງ່າຍເນາະ. ສຳລັບເຄື່ອງປຸງເຄື່ອງຄຽງກໍໃສ່ຄືກັນກັບບ້ານເຮົາຫັ້ນແຫຼະທຸກຄົນ. ແລ້ວກໍຂ້ານ້ອຍກໍມາໃສ່ບີຂົມໜ້ອຍໜຶ່ງເນາະ, ແລ້ວກໍໃສ່ຜັກອີເລີດຮອບສຸດທ້າຍກໍໄດ້. ເປັນຈັ່ງໃດ ໜ້າຕາເປັນຕາແຊບຢູ່ເນາະ.